ມາລະ ໂອເຄ ຊິຈອດໃຫ້ເຮົາຢູ່ຫວາ? ພຸ້ນນະ ຕ້ອງຈອດໃຫ້ລົງຢູ່ນີ້ຕິ. ສະບາຍດີເນາະທຸກຄົນ ດຽວມື້ນີ້ຈະພາທຸກຄົນມາທົດລອງຂີ່ລົດເມໄຟຟ້າເນາະ. ຕອນນີ້ຂ້າພະເຈົ້າກໍຂຶ້ນຢູ່ແຖວສະຖານີວິວມໍເນາະ. ດຽວຊິມາລໍຖ້າຢູ່ນີ້ ຊິໃຊ້ເວລາດົນບໍ່? ເພາະວ່າຍັງບໍ່ເຫັນລົດເມຈັກຄັນຕອນນີ້. ນີ້ກໍແມ່ນຕາຕະລາງ ຕາຕະລາງແລ່ນລົດເມ BRT ເນາະ ຫຼືວ່າລົດເມໄຟຟ້າ. ຕອນນີ້ເວລາກະ 11 ໂມງ 50 ເນາະ ຈະເຂົ້າ 12 ໂມງລະ. ຖ້າຕໍ່ໄປເນາະ ຫຼືວ່າເຂົາຊິພັກທ່ຽງ ບໍ່ແນ່ໃຈ. ກະຊິຖ້າອີກຈັກໜ້ອຍເນາະທຸກຄົນເນາະ ຖ້າອີກຈັກໜ້ອຍ ລະເວລາລົດເມມາລະຊິຖ່າຍໃຫ້ທຸກຄົນໄດ້ເບິ່ງອີກ. ບໍ່ຮູ້ວ່າຊິໄດ້ຂີ່ບໍ່ມື້ນີ້ ບໍ່ຮູ້ວ່າລົດເມຊິມາແທ້ບໍ່ເນາະ. ຖ້າເບິ່ງກ່ອນ ຖ້າລົດເມມາລະຂຶ້ນລົດລະຊິຖ່າຍໃຫ້ທຸກຄົນເບິ່ງເນາະ. ນີ້ເຮົາມີເພື່ອນຮ່ວມຊະຕາກຳແລ້ວ ມີຜູ້ໂດຍສານທີ່ໄປນຳເນາະ. ສອບຖາມພໍ່ເພິ່ນວ່າ ເພິ່ນໃຊ້ບໍລິການມາສອງເທື່ອເນາະ ກັບລົດເມ BRT ນີ້ເນາະ. ກະຕົກໃຈ ຄືບໍ່ມີຜູ້ໃດມາຫາຢູ່ນີ້ ແລ້ວກະຖ້າດົນເຕີບແລ້ວເນາະ ໃຊ້ເວລາປະມານເຄິ່ງຊົ່ວໂມງລະ ນັ່ງຖ້າຢູ່ນີ້ ຍັງບໍ່ເຫັນລົດເມມາເທື່ອ. ດຽວຖ້າອີກຈັກໜ້ອຍເນາະ. ໂອ້ ມາແລ້ວ ມາແລ້ວ ຕື່ນເຕັ້ນຈະໄດ້ຂີ່ລົດເມ ຄັ້ງທຳອິດເລີຍເນາະ ລົດເມໄຟຟ້າ. ນີ້ ມາແລ້ວ ມາແລ້ວ. ໂອ້ ຕີໄຟລ້ຽວມາຄັກແທ້. ໂອ້ ຄົນຫຼາຍເດ້. ອ້າວ ມາລະ ນີ້ ຊິຈອດໃຫ້ເຮົາຢູ່ຫວາ? ພຸ້ນນະ ຕ້ອງຈອດໃຫ້ລົງຢູ່ນີ້ຕິ. ເອີ ຄົນລົງຫວາ? ມາສຸດທ້າຍແລ້ວນີ້ ຕ້ອງໄປລົງ. ເອົ້າ ອໍ ເຂົາເຈົ້າລົງນີ້ເນາະ. ແມ່ນ ເອີ ຄົນລົງກ່ອນ. ອໍ ມີຄົນໂດຍສານຢູ່ເດ້ເນາະ. ຂຶ້ນມາເດ້ເຮົາ. ໂອເຄ ອໍ ມີຈົວໃຊ້ບໍລິການ. ກຽມໄປແລ້ວ ນີ້ກໍຊິໄປປະຕູໄຊເນາະ. ຊິມີ ເອົາຈັບ ເປັນມືຈັບເນາະ. ໂອ້ ຖືວ່າຫຼາຍບ່ອນນັ່ງຢູ່ ຂ້າງຫຼັງ ໂຊນຂ້າງຫຼັງ. ສະຫວັດສະເຫວີຍຢູ່. ຕົວນີ້ແມ່ນຮ້ານອາຫານວິວມໍ ມັນຊິລ້ຽວຢູ່ນີ້ເນາະ ສະຖານີນີ້ ຢູເທີນຢູ່ນີ້ ຢູ່ວິວມໍນີ້. ໄປປະຕູໄຊກໍມີຢູ່. ເອົາລົງນີ້ໄປ ບໍ່ໄດ້ໄປຮອດ ປຊ ຫວາ ຕົວນີ້ແມ່ນລົດຂະບວນຊ່ວງກິລາແຫ່ງຊາດເນາະ. ອນຫຼວງວຽງຈັນ ຈະມີລົດຂະບວນ ໂອເຄ ເວນກາ ໂອ້ ກັບລົດ ຕ້ອງລົງສະຖານີພຸ້ນແລ້ວບັດນີ້ເດ້. ຕອນນີ້ເຮົາມາເບິ່ງເວລາເນາະ ອອກຈາກສະຖານີວິວມໍ 12 ໂມງເຄິ່ງ ມາເບິ່ງວ່າຮອດປະຕູໄຊນີ້ຮອດຈັກໂມງເນາະ. ປາຍທາງຄືປະຕູໄຊ. ຜູ້ໂດຍສານເຮົາກໍມີສີ່ຄົນເນາະ ຜູ້ໂດຍສານໃນລົດ ຫ້າກັບໂຊເຟີ ເບິ່ງໄປຍາວໆເລີຍທຸກຄົນ. ທາງສະດວກສະບາຍດີ ທາງພິເສດ. ທຸກສະຖານີຕ້ອງໄດ້ລໍ ເຖິງວ່າຊິບໍ່ມີຄົນກໍຢ່າເນາະ ຕ້ອງໄດ້ລໍ. ມາຮອດສະຖານີ ເຊິ່ງຄວາມໄວກໍບໍ່ໄວຫຼາຍ 30 ກິໂລແມັດຕໍ່ຊົ່ວໂມງ. ເສັ້ນທາງ 2 ຈະມຸ່ງໜ້າໄປທາງດົງໂດກ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ ຂອງພິພິທະພັນໄກສອນ ພົມວິຫານ. ຜູ້ໂດຍສານທີ່ຕ້ອງການລົງ ກະລຸນາໃສ່ເກຍ. ມັນໜ້າຈະໃຊ້ຄົນເວົ້າເນາະ ດີກວ່າ AI ເວົ້າ. We have arrived at station ໃຊ້ AI ເວົ້າ. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີຂອງພິພິທະພັນໄກສອນ ພົມວິຫານ. ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. Welcome aboard Route 2, direction Boeng. The bus is starting. Please hold on to the handrail. The next stop is Chamber of Commerce and Industry, Political Training School. Passengers wishing to alight, please prepare. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ ເສັ້ນທາງ 2 ຈະມຸ່ງໜ້າໄປທາງໂພນເຄັງ. ລົດກຳລັງຈະອອກຕົວ, ກະລຸນາຈັບມືຈັບ. ສະຖານີຕໍ່ໄປ ສະພາການຄ້າແຫ່ງຊາດ, ສະຖາບັນຝຶກອົບຮົມການເມືອງ. ຜູ້ໂດຍສານທີ່ຕ້ອງການລົງ ກະລຸນາໃສ່ເກຍ. ແລ່ນໄປຍາວໆເລີຍ. ສູນແຫ່ງຊາດ. We have arrived at station Chamber of Commerce and Industry, Political Training School. Please exit through the door after the bus has come to a complete stop. ພວກເຮົາໄດ້ມາເຖິງສະຖານີສະພາການຄ້າແຫ່ງຊາດ, ສະຖາບັນຝຶກອົບຮົມການເມືອງ. ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. Welcome aboard Route 2, direction Boeng starting. Please hold on to the handrail. The next stop is Skill Development Center, ອາລົມຂີ່ລົດໄຟຟ້າ Passengers wishing to alight or prepare. ເພື່ອເສຍທາງ ເສັ້ນທາງມັນບໍ່ຢາກລຽບເນາະ. ເຮືອກຳລັງຈະອອກຕົວ ກະລຸນາຈັບ ສະຖານີຕໍ່ໄປ ສູນພັດທະນາສີມືແຮງງານ ວັດໂພນພະເນົາ. ຜູ້ໂດຍສານທີ່ຕ້ອງການລົງ ກະລຸນາໄກ່ເກ່ຍ ຫ້ອງນ້ຳ. ເສຍທີ່ໃຊ້ AI ເວົ້າເນາະ ຖ້າເປັນແບບຄົນເວົ້າພາສາລາວ ມັນມ່ວນ. ຍັງວ່າເບິ່ງກ່ອນ ບໍ່ໄດ້ຖາມ. ອະນາຄົດເພິ່ນອາດຈະປັບພາສາໃໝ່ ເປັນຈາກໃຊ້ AI ເປັນຄົນເວົ້າດີກວ່າເນາະ. ຂີ່ໄປຊິວໆເລີຍທຸກຄົນ. VIP ເລີຍນະເຮົານະ ສີ່ ຜູ້ໂດຍສານສີ່ຄົນນີ້ ໂອ້ ຕີລັງກາຢູ່ເລີຍ. ໄປຫາກັນທີ 19 ແລ້ວ ໄປຫາກັນທີ 19 ແລ້ວ. ຂໍຖາມແດ່ ແຕ່ລະມື້ກໍມີຜູ້ໂດຍສານຢູ່ຫວາ? ແຕ່ລະຖ້ຽວກໍມີຢູ່ເນາະ. ກໍມີປະມານນີ້ບໍ່? ວານນີ້ຫຼາຍ ວານນີ້ຫຼາຍເນາະ. ໂດຍ ໂດຍ ໄດ້ກັນ 100 ປາຍ. ອໍ ໂດຍ ໂດຍ ຂອບໃຈ. ແຕ່ວ່າ 100 ປາຍເປັນມື້ແລກເລີຍ. ມື້ແລກເນາະ. ແຕ່ວ່າ ມື້ນີ້ມື້ທີສາມແມ່ນບໍ່? ທີສາມ ເພາະວ່າສາຍທາງມັນຍັງບໍ່ທັນ ສະຖານີຍັງບໍ່ທັນແລ້ວ. ໂດຍ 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 ເພາະວ່າສາຍທາງສະຖານີແລ້ວ. We have arrived at station Skill Development Center, Montenegro Temple. ມັນຍັງໄປບໍ່ຮອດດົງໂດກເລີຍເນາະ. Please stop. ພວກເຮົາໄດ້ມາເຖິງສະຖານີສູນພັດທະນາສີມືແຮງງານ ວັດໂພນພະເນົາ. ກະລຸນາລົງ. ຕ້ອງຊຳນານດີໆເດີ ກັບລົດເມ ເພາະວ່າທາງອັນນີ້ມັນແຄບເລີຍ ພໍດີພໍຕະຫຼົມໄດ້ນີ້ ພໍຕະຫຼົມລົດ ຕ້ອງລະວັງນີ້ ອາດຈະຕຳຂອບແດ່. ປະຕູໄຊມີລົງບໍ່? ມີ. ມັນໄປຮອດໃສນີ້ອ້າຍ? ຮອດປະຕູໄຊ. ຮອດປະຕູໄຊ. ເຮົາບໍ່ໄດ້ໄປຮອດຕະຫຼາດເຊົ້າຕິ? ນະ ຊິລົງສະຖານີປະຕູໄຊເນາະ ຊິລົງວັນນີ້. ໂອເຄ. ໄປແລ້ວ ໄປຕະຫຼາດ. ອໍ ລົດເມນີ້ເພິ່ນໄປຕະຫຼາດເຊົ້າ ຈອດໃຫ້ລົງປະຕູໄຊ. ມັນຊິລົງກັນທຸກຄົນ. ໂອເຄ ອ້າວ ໂອ້ ຂີ່ລົດເມຟຣີ 2 ເດືອນ ຄັກໆ. ໄປແລ້ວ ໄປແລ້ວ MRT BRT ເນາະ. ນີ້ເຮົາກໍມາປະຕູໄຊ ມາທົດລອງຂີ່ລົດເມໄຟຟ້າ BRT ປະຕູໄຊເນາະ ແລ້ວກໍມາພາທຸກຄົນມາເບິ່ງປະຕູໄຊ ຖືໂອກາດນີ້ເລີຍເນາະ. ຫຼັງຈາກນັ້ນເຮົາກໍຊິຂີ່ກັບເມືອວິວມໍຄືເກົ່າ ເພາະວ່າເຮົາເອົາລົດໄປຈອດຢູ່ວິວມໍ. ປະຕູໄຊ ນີ້ເປັນຄົນໄທ ໄທມາທ່ຽວ. ນີ້ເປັນນ້ຳພຸເນາະ ປົກກະຕິເພິ່ນຈະເປີດນ້ຳພຸເປັນຊ່ວງໆ ຊ່ວງໆໄປ ແຕ່ວ່າມາບໍ່ຖືກຊ່ວງເພິ່ນເປີດນ້ຳພຸ. ກໍບໍ່ຮູ້ວ່າເພິ່ນໃຫ້ຂຶ້ນບໍ່ປະຕູໄຊມື້ນີ້. ໂອ້ ໃຫ້ຂຶ້ນເນາະ ເຫັນບໍ່ທຸກຄົນ? ນີ້ປະຕູໄຊ ນະຄອນຫຼວງວຽງຈັນນີ້. ດຽວຈະພາທຸກຄົນຂຶ້ນໄປເທິງເນາະ ວ່າມັນມີຫຍັງແດ່ຢູ່ປະຕູໄຊ. ໄປ ພາໄປເບິ່ງນຳກັນ. ສຳລັບຄົນລາວເຮົາກະຫຼາຍຄົນກະໄດ້ເຄີຍຂຶ້ນນັ້ນແຫຼະເນາະ ໂດຍສະເພາະຄົນທີ່ຢູ່ນະຄອນຫຼວງວຽງຈັນກະເຄີຍຂຶ້ນໄປຫຼາຍເທື່ອລະ ແຕ່ວ່າຄົນຕ່າງແຂວງບາງ ຫຼາຍໆຄົນກໍຍັງບໍ່ໄດ້ຂຶ້ນເທື່ອເນາະ ຍັງບໍ່ໄດ້ເຫັນ ບໍ່ໄດ້ສຳຜັດຕົວຈິງວ່າເປັນແນວໃດຢູ່ເທິງ. ດຽວພາທຸກຄົນຂຶ້ນໄປເບິ່ງເນາະ ໄປເລີຍ ໄປນຳກັນເລີຍ. ດຽວຈະພາທຸກຄົນຂຶ້ນໄປປະຕູໄຊເນາະ. ຫຼັງຈາກຂຶ້ນເບິ່ງປະຕູໄຊແລ້ວ ກະຊິເດີນທາງກັບ ໂດຍໃຊ້ລົດເມໄຟຟ້າ BRT ນະ ກັບເມືອ. ແລ້ວກ່ອນຊິເມືອນີ້ ຈັ່ງໃດກໍໄດ້ມາລະປະຕູໄຊ. ດຽວພາທຸກຄົນຂຶ້ນໄປເບິ່ງກ່ອນເນາະ. ໄປ ຂຶ້ນໄປເບິ່ງນຳກັນເລີຍວ່າຂ້າງໃນມີຫຍັງແດ່. ທີ່ນີ້ກະຊື້ປີ້ ລາຄາຄົນລາວນີ້ 5,000 ກີບເນາະ ແມ່ນບໍ່? ຄົນຕ່າງປະເທດນີ້ 30. ຖືວ່າລາຄານີ້ໂອເຄເລີຍແຫຼະ ສະເພາະຄົນລາວນີ້ 5,000 ກີບ ເປັນລາຄາທີ່ທຸກຄົນສາມາດຂຶ້ນໄປເບິ່ງໄດ້ເນາະ. ໄປ ຂຶ້ນພາທຸກຄົນໄປເບິ່ງ. ຂຶ້ນມາຊັ້ນທີສອງເນາະ ກະຊິຢູ່ເປັນປະມານນີ້. ແລ້ວກະຊິມີປ້າຍຫ້າມ ຫ້າມຂີດຂຽນໃສ່ຝາເດັດຂາດເນາະ ເພາະວ່າມັນກະຊິເປື້ອນ. ສຳລັບຝານີ້ເຂົາເຈົ້າຕົກແຕ່ງໃໝ່ເນາະ ມັນບໍ່ແມ່ນສີດັ້ງເດີມ ມັນເປັນໃສ່ສີໃໝ່ຊະໃຫ້ມັນງາມ. ໜ້າຈະເມື່ອກ່ອນນີ້ມັນເປັນ ເຄີຍຂຶ້ນມາເມື່ອ 10 ກວ່າປີທີ່ແລ້ວ ມັນເປັນຝາແບບອໍຣິຈິນໍເລີຍ ຝາດັ້ງເດີມເລີຍ. ແຕ່ເນື່ອງຈາກຄິດວ່າໜ້າຈະມີຄົນຂີດຂຽນຫຼາຍນະ ເຈົ້າເລີຍໃສ່ສີໃໝ່. ແຕ່ວ່າພື້ນນີ້ ສັງເກດເບິ່ງພື້ນນີ້ ມັນຈະເປັນດັ້ງເດີມເລີຍ ບໍ່ໄດ້ໃສ່ສີ ບໍ່ໄດ້ໃສ່ອີ່ຫຍັງ ບໍ່ໄດ້ບົກເພີ່ມ. ພື້ນຄັນໄດນະ ເປັນສະໄໝແຕ່ກີ້ເລີຍ ສະໄໝຕອນສ້າງປະຕູໄຊທຳອິດເນາະ. ເບິ່ງສີຂອງພື້ນທີ່ເຮົາຍ່າງ ຮູບພາບ ແລະ ຄວາມໝາຍຂອງປະຕູໄຊເນາະ ເປັນອະນຸສາວະລີ ສ້າງຂຶ້ນສະເຫຼີມສະຫຼອງປະເທດລາວໄດ້ຮັບເອກະລາດການປົກຄອງຝຣັ່ງເສດເນາະ ໃນປີ 1953. ມີປະຫວັດຂອງປະຕູໄຊປະມານນີ້ ເປັນປະຫວັດ ໝາຍເຖິງປະຕູໄຊແຫ່ງໄຊຊະນະເນາະ ສ້າງຂຶ້ນເປັນອະນຸສອນເນາະ ມີຄວາມໝາຍ. ນີ້ມັນສະໄໝເກົ່າເດ້ ອັນນີ້ແມ່ນນະຄອນຫຼວງວຽງຈັນສະໄໝແຕ່ກ່ອນ ຍັງເປັນປ່າຢູ່. ເປັນປະຕູໄຊສະໄໝທຳອິດເລີຍ ສ້າງສຳເລັດທຳອິດ ກໍປະມານນີ້. ຊິມີຕົ້ນອັນນີ້ ໂອ້ ຍັງຄິດຮອດຢູ່ ຕອນສະໄໝຍັງນ້ອຍ ຕົ້ນສົນນີ້ ດຽວນີ້ເພິ່ນເອົາອອກໝົດລະ. ນີ້ເດ້ ຕົ້ນສົນຕົ້ນແປກ. ເອົາ ນີ້ແມ່ນປະຫວັດທຸກຄົນເນາະ ທຸກຄົນທີ່ຂຶ້ນມາກະອ່ານເບິ່ງ ຮູ້ປະຫວັດຂອງປະຕູໄຊ ກໍຊິມີແບບນີ້ ມີທັງພາສາອັງກິດ ພາສາລາວເນາະ. ໂອ້ ນີ້ພາບນີ້ຍອດເລີຍ. ອັນນີ້ເປັນການສ້າງ ທີ່ເພິ່ນກໍ່ສ້າງປະຕູໄຊທຳອິດເລີຍເນາະ. ສະໄໝຍັງບໍ່ມີເຄື່ອງມືທັນສະໄໝ ຍັງບໍ່ມີເຄນ ຍັງບໍ່ມີເຄື່ອງມືທັນສະໄໝ. ນີ້ ສ້າງຂຶ້ນແບບນີ້ ໃຊ້ໄມ້ເນາະ ເຮັດລາດໆຂຶ້ນໄປ. ນີ້ ປີ 1957 ເຖິງປີ 2023 ເນາະ ອາຍຸໄດ້ 66 ປີ. ປີ 2025 ກະ 68 ປີເນາະ ລວມອາຍຸຂອງປະຕູໄຊນີ້ເນາະ. ກະເຊິ່ງວ່າພໍ່ແມ່ເນາະ ຫຼາຍຄົນກະເກີດທັນການສ້າງປະຕູໄຊເນາະ ເພາະວ່າອາຍຸປະມານ 68 ເນາະ ອາຍຸຂອງປະຕູໄຊແຫ່ງນີ້ 68 ປີ. ນີ້ເຮົາກະ ດຽວຈັກໜ້ອຍຊິຂຶ້ນໄປເທິງເນາະ. ອັນນີ້ແມ່ນການພັດທະນາຕ່າງໆເນາະ ໃນປະຕູໄຊນີ້ ຕັ້ງແຕ່ປີ 1957 ນີ້ເນາະ ສ້າງຊ່ວງທີໜຶ່ງ ສ້າງຊ່ວງທີສອງ 1962 ມາ ນ້ຳຖ້ວມ ກໍ່ສ້າງສຳເລັດປີ 1968. ແລ້ວກະປີ 2008 ໄດ້ຮັບຂ້ອງສັນຕິພາບຢູ່ໃນປະຕູໄຊນີ້ ມີປະຫວັດ ປະຫວັດຄວາມເປັນມາຂອງປະຕູໄຊ. ມັນມີທາງຂຶ້ນສອງທາງເນາະ ເຊິ່ງວ່າຂຶ້ນທາງນັ້ນກໍໄດ້ ຂຶ້ນທາງນີ້ກໍໄດ້. ດຽວເຮົາຊິຂຶ້ນທາງນີ້ເນາະ. ໂລ່ງຢູ່. ເມື່ອກ່ອນເຂົາເຈົ້າຈະເຮັດຂາຍເຄື່ອງສິລະປະເນາະ ຂາຍແບບເຄື່ອງສີມືຂອງລາວໆນະ ແຕ່ນີ້ເຂົາເຈົ້າເອົາອອກເນາະ. ເຂົາເຈົ້າຈະເຮັດປ້າຍແບບປະຫວັດສະຖານທີ່ຕ່າງໆ ຢູ່ໃນນະຄອນຫຼວງວຽງຈັນ ສະຖານທີ່ສຳຄັນຕ່າງໆເນາະ ເຂົາເຈົ້າຈະເຮັດປ້າຍຕົວນີ້ໃຫ້ ເພື່ອໃຫ້ນັກທ່ອງທ່ຽວໄດ້ເຫັນນຳ ໄດ້ເບິ່ງຂໍ້ມູນເນາະ. ແບບຊີ້ກະສະອາດງາມຕາຄືກັນ. ເມື່ອກ່ອນລະ ໂອ້ ຂາຍເຄື່ອງຈັກອີ່ຫຍັງຈັກອີ່ຫຍັງເຕັມເນາະ ທັງສາມສີ່ຊັ້ນນີ້ນະ. ເຮືອນຕົ້ນໄມ້ ອຸດົມໄຊ ວັດຊຽງທອງ ແຂວງຫຼວງພະບາງ 20,000 ປີ ແຂວງຜົ້ງສາລີນີ້ເນາະ ເກັບຂຶ້ນໄປເຊີຍເລີຍ 20,000 ປີ ຢູ່ເທິງຈອມພູພຸ້ນ. ນີ້ແມ່ນນັກທ່ອງທ່ຽວແຕ່ລະແຂວງເນາະ ເພິ່ນຈະຈັດມາໃສ່ຢູ່ນີ້ໃຫ້ ເພື່ອໃຫ້ເບິດທຸກແຂວງເລີຍ ເຂົ້າມາຢູ່ໃນປະເທດລາວເຮົາ. ຊົນເຜົ່າລະແວ ແຂວງອັດຕະປື. ນີ້ແມ່ນຊົນເຜົ່າຕ່າງໆເນາະ ຢູ່ໃນນີ້ ຊົນເຜົ່າແລນແຕນ ຊົນເຜົ່າອີມຽນ ແລ້ວກະຊົນເຜົ່າລາວລຸ່ມ. ຍັງບໍ່ຄົບເນາະ ຍັງມີອີກຫຼາຍກວ່ານີ້ເນາະ ແຕ່ນີ້ເພິ່ນເອົາມາຕິດໄວ້ພຽງແຕ່ບາງຊົນເຜົ່າ ໃຫ້ນັກທ່ອງທ່ຽວໄດ້ຮູ້ເນາະ. ໄປ ຂຶ້ນໄປເບິ່ງດາດຟ້າພີ່ນ້ອງ ຂຶ້ນໄປເທິງດາດຟ້ານຳກັນ ຊັ້ນທີ 5 ເນາະ ຂອງປະຕູໄຊແຫ່ງນີ້. ເທິງດາດຟ້າກໍຊິເປັນປະມານນີ້ເນາະ. ມີຫຍັງເນາະ ເປັນໂລ່ງໆໄປເລີຍ. ແນມລົງມານີ້ກະ ໂອ້ ຫົນທາງ ເປັນດາດຟ້າຂອງປະຕູໄຊເນາະ. ເຫັນເບິດໃນນະຄອນຫຼວງວຽງຈັນ ໃນຕົວເມືອງເນາະ. ໃນສະຖານີ BRT ຢູ່ບ່ອນນັ້ນເນາະ. ຈັ່ງໃດຊິເດີນທາງກັບ ຊິພາທຸກຄົນເບິ່ງນຳກັນ ເດີນທາງກັບເນາະ. ສະຖານີ BRT ຢູ່ຫັ້ນ ແລ້ວກະເດີນທາງກັບ. ອັນນີ້ນີ້ເຮົາມາເບິ່ງກ່ອນ ເບິ່ງສະຖານທີ່ປະຕູໄຊກ່ອນເນາະ. ດຽວຊູມໃຫ້ທຸກຄົນເບິ່ງນີ້. ກໍຊິມີນ້ອງນັກຮຽນນັກສຶກສາ ແລ້ວກໍມີນັກທ່ອງທ່ຽວເນາະ ທີ່ເຂົ້າມາເບິ່ງມາຊົມໃນສະຖານທີ່ປະຕູໄຊແຫ່ງນີ້ເນາະ. ຈອມເທິງສຸດເລີຍ. ກໍຊິມີເປັນແບບອັນໃຫຍ່ຢູ່ກາງນີ້ເນາະ ວ່າຈັ່ງໃດ ອັນໃຫຍ່ຢູ່ກາງນີ້ ເຊິ່ງສາມາດຂຶ້ນໄປໄດ້ອີກເນາະ ຈອມສຸດເລີຍ. ແລ້ວກໍມີອັນນ້ອຍສີ່ອັນຢູ່ຂອບນີ້. ເມ BRT ກໍພາໄດ້ມາແລ້ວກໍມາພາທຸກຄົນມາເບິ່ງໃຫ້ມັນສຸດຊະເນາະ. ໃຫຍ່ ຕົວໃຫຍ່ຢູ່ກາງນີ້ ເອົາຈອມສຸດໆເລີຍ ສູງສຸດຂອງປະຕູໄຊເນາະ. ໂອ້ ເຢັນຫຼາຍ ເຢັນແຮງທຸກຄົນ. ວ້າວ ອັນນີ້ແມ່ນຊັ້ນສູງສຸດເລີຍຂອງປະຕູໄຊ. ນີ້ແມ່ນຊັ້ນສູງສຸດເລີຍຂອງປະຕູໄຊເນາະທຸກຄົນເນາະ. ໂອ້ ຂຶ້ນມານີ້ ສູງແຮງ. ນີ້ມັນຈອມ ເນາະທຸກຄົນເນາະ. ກໍແມ່ນ ນີ້ກໍແມ່ນ ມຸມສຸດຂອງປະຕູໄຊເນາະ ຫຼືວ່າຈຸດສຸດຍອດ ຈຸດສູງສຸດຂອງປະຕູໄຊ ທີ່ພາທຸກຄົນມາເບິ່ງເນາະ. ດຽວເຮົາຊິລົງລະ ເຮົາຊິເດີນທາງຂຶ້ນລົດເມໄຟຟ້າ BRT ຕໍ່ເນາະ ໄປລົງຢູ່ສະຖານີວິວມໍເນາະ. ນີ້ກໍແມ່ນສະຖານທີ່ປະຕູໄຊເນາະ ທີ່ເປັນຈຸດສູນກາງຂອງນະຄອນຫຼວງວຽງຈັນ ເຊິ່ງມີນັກທ່ອງທ່ຽວມາທ່ຽວນີ້ເປັນຈຳນວນຫຼາຍໃນແຕ່ລະມື້ແຕ່ລະວັນເນາະ ມາເບິ່ງ ມາຊົມການສ້າງ ຫຼືວ່າສິ່ງສວຍງາມໃນສະໄໝກ່ອນເນາະ. ເພື່ອທີ່ຈະເດີນທາງກັບເມືອບ້ານເນາະ. ນີ້ ສະຖານີປະຕູໄຊ. ດຽວມາຖ້າລົດເມວ່າຊິໄດ້ຖ້າດົນອີກບໍ່ມື້ນີ້. ໄປນຳກັນເນາະທຸກຄົນ. ຕອນມາຫັ້ນ ລືມເບິ່ງເວລາວ່າໃຊ້ເວລາຈັກນາທີເນາະ. ຕັ້ງແຕ່ຂີ່ລົດຈາກວິວມໍເນາະ ວິວມໍຢູ່ແຖວບ້ານສີວິໄລນະ ມາປະຕູໄຊນີ້ ອາດຈະໃຊ້ເວລາປະມານ 20 ປາຍນາທີ 20 ປາຍນາທີ ຖ້າເບິ່ງເວລາ ແຕ່ວ່າລືມເບິ່ງຄັກແນ່ວ່າ 20 ປາຍເທົ່າໃດເນາະ. ດຽວມື້ ດຽວຂາກັບນີ້ ຈະເບິ່ງເວລາຄັກແນ່ເນາະ ແລ້ວຊິຕັ້ງເວລາໃຫ້ທຸກຄົນໄດ້ເບິ່ງນຳກັນວ່າຈະໃຊ້ເວລາຈັກນາທີເນາະ ຈາກປະຕູໄຊຮອດວິວມໍເນາະ. ດຽວຖ້າລົດແປັບໜຶ່ງ ນັ່ງຖ້າລົດແປັບໜຶ່ງ. ເຮົາກໍມາລຸ້ນນຳກັນເນາະທຸກຄົນເນາະ ວ່າຖ້ຽວກັບນີ້ຊິມີຄົນຈັກຄົນເນາະ ທີ່ຂີ່ລົດເມ BRT ກັບເຮົາ. ເຊິ່ງຕອນເຮົາມາຫັ້ນມີຜູ້ໂດຍສານສີ່ຄົນ ມີຜູ້ໂດຍສານສີ່ຄົນ ລວມກັບໂຊເຟີຜູ້ຂັບລົດ ພໍດີເປັນຫ້າຄົນເນາະ. ເບິດສາຍ ມີຄົນທັງໝົດຢູ່ໃນລົດຫັ້ນຫ້າຄົນ. ແຕ່ວ່າຂາກັບເນາະ ກັບເມືອນີ້ ໄປສະຖານີວິວມໍນີ້ເນາະ ມາລຸ້ນນຳກັນວ່າຊິມີຜູ້ໂດຍສານຈັກຄົນເນາະ ໃນຖ້ຽວນີ້ ເບິ່ງນຳກັນເນາະທຸກຄົນ. ຖ້າຢູ່ນີ້ປະມານ 30 ນາທີເນາະທຸກຄົນເນາະ. ຖ້າລົດເມ BRT ໃຊ້ເວລາປະມານ 30 ນາທີ ຢູ່ສະຖານີປະຕູໄຊນີ້. ເປັນຈັ່ງໃດວະ? ມັນໜ້າຈະ ເຂົາເຈົ້າເປັນຊ່ວງທີ່ທົດລອງຂີ່ເນາະ ມັນຈະໃຊ້ລົດບໍ່ຫຼາຍຄັນເທົ່ານັ້ນ. ນີ້ແມ່ນຕາລາງແລ່ນລົດເນາະ ປະຕູໄຊວິວມໍເນາະ ຕາມຕາລາງເວລາ ເວລາອອກ ເວລາຮອດເນາະ. ເຊິ່ງຕອນນີ້ແມ່ນ 13 ໂມງ 13 ໂມງ 43 ລະ. ຕອນນີ້ຜ່ານໄປເນາະ ຕອນມາຖ້າຫັ້ນແມ່ນ 13 ໂມງ 00 ເນາະ. ແລ້ວຜ່ານໄປປະມານ 40 ນາທີລະ ຍັງບໍ່ເຫັນລົດມາຈັກຄັນບາດນີ້. ສະແດງວ່າຖ້າຕອນນີ້ມາເນາະ ຖ້າຕອນນີ້ມາວ່າຊິ ຍັງບໍ່ມາເທື່ອ. ດຽວຊິຖ້າອີກກ່ອນເນາະ ຖ້າຮອດ 14 ໂມງຊະ. ຖ້າບໍ່ມາກະຊິໄດ້ຂີ່ລົດຈ້າງລົດກອກໆເມືອ. ເປັນຈັ່ງໃດວະ ຕາລາງເວລາບໍ່ຕົງເນາະ ຫຼືເປັນນຳເພິ່ນຊ່ວງທົດສອບບໍ່ ຫຼືວ່າຈັ່ງໃດ? ເກືອບຊວຍເນາະທຸກຄົນເນາະ. ໂອ້ ຖ້າພໍດີຊົ່ວໂມງໜຶ່ງເນາະ ກໍເລີຍຕິດຕໍ່ນີ້ເດ້ ເບີຢູ່ນີ້ເດ້ເນາະ ເບີໂທເພິ່ນຢູ່ນີ້ ຕິດຕໍ່ເບີໂທເພິ່ນຢູ່ນີ້ ເພິ່ນວ່າໂຈະແລ່ນຊົ່ວຄາວມື້ນີ້ວ່າຊັ້ນ. ດີແຕ່ມື້ເຊົ້ານີ້ຍັງຂີ່ມາໄດ້ເນາະ ບໍ່ຊັ້ນກໍເສຍເວລາມາຖ່າຍຄລິບໃຫ້ທຸກຄົນເບິ່ງເນາະ. ຍັງດີຢູ່ທີ່ມື້ເຊົ້ານີ້ມາໄດ້ເນາະ ມື້ເຊົ້ານີ້ມາໄດ້ ບັດຕອນເມືອນີ້ຊິໄດ້ເອີ້ນລົດກອກໆເມືອຄືເກົ່າ. ໂອ້ ຕາຍ ບ້ານເຮົາເນາະ ບໍ່ເປັນຫຍັງເນາະ ເຂົ້າໃຈຢູ່ເນາະ. ກະຊ່ວງນີ້ເປັນຊ່ວງທີ່ກຳລັງປັບປຸງໃໝ່ ແມ່ນຫຍັງຕ່າງໆ ມັນກະຊິຍັງບໍ່ລົງໂຕເນາະ. ແລ້ວກະເປັນກິລາເກມຢູ່ນະຄອນຫຼວງວຽງຈັນເດ້ ມັນກໍເລີຍຫຍຸ້ງຍາກແດ່ເນາະ. ໂອເຄ ດຽວຊິຈ້າງລົດກອກໆເມືອທຸກຄົນເນາະ. ກະປະມານນີ້ເນາະ ສຳລັບການຂີ່ລົດເມໄຟຟ້າ BRT ເນາະ ຢູ່ໃນ ສປປ ລາວເນາະ ເພິ່ນໃຊ້ບໍລິການຢູ່ນະຄອນຫຼວງວຽງຈັນເນາະ. ຜູ້ໃດມັກຄລິບນີ້ກໍຢ່າລືມກົດຖືກໃຈ ກົດຕິດຕາມ ກົດກະດິ່ງແຈ້ງເຕືອນເນາະທຸກຄົນເນາະ ເພື່ອຈະບໍ່ພາດໃນຄລິບຕໍ່ໄປ. ໂອເຄ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍໄປລະ ບາຍບາຍ. ໂອ້ ຕາຍຢູ່ເລີຍ ບໍ່ຫາໄດ້ ໂອ້ ຈະໂທຫາ ໂອ້ ມັນເປັນເບີບໍ່ແນບ ຢູ່ມໍຫວາ? ແມ່ນໆ ໃຊ່ແນ່ ບໍ່ໄດ້ໃຊ້ບໍ່ແນບ. ເບີຕົວນັ້ນມັນໃຊ້ບໍ່ໄດ້ ຕົວລົງທະບຽນເປັນຊິມກ່ອນ. ເອົາ ຕອນເມືອເຮົາກໍຂີ່ລົດກອກໆເມືອບາດນີ້ ຕອນມາຂີ່ລົດໄຟຟ້າ BRT ມາ ຖ້າເປັນຊົ່ວໂມງບໍ່ມາ ໂທໄປຖາມສູນເຂົາວ່າຢຸດຊົ່ວຄາວ. ໂອ້ຍ ເປັນຫຍັງມາຢຸດຕອນນີ້ບາດນີ້ ຕອນມາມາໄດ້ ບັດເມືອເມືອອີກ ລົດເມຟຣີກໍໄດ້ ເສຍເງິນບາດນີ້. ແລ່ນປົກກະຕິ ມັນເປີດໃຫ້ແລ່ນສາມມື້ແລ້ວ ມື້ນີ້ມື້ທີສາມ ແລ່ນຟຣີ ຂີ່ຟຣີ. ເປັນຫຍັງເນາະ ດຽວຂີ່ກອກໆເລີຍ ເຢັນສະບາຍ ອາກາດ.